ຮາໂລ ໂດຍ ສະບາຍດີ ໂດຍ ສະບາຍດີ ໂດຍ ມີແຕ່ວ່າມາສົ່ງ ໂດຍ ມີແຕ່ວ່າມາສົ່ງເລີຍເດີ ຕອນນີ້ທັນບໍ່? ໂດຍ ໄດ້ເລີຍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ໂອເຄ ເອົາ 6 ລ້ານ. ເປີດພາບມາພີ່ນ້ອງເອີຍ ກະຢູ່ທີ່ບ້ານໃໝ່ບ່າວຕູນໜອງບອງພີ່ນ້ອງເນາະ. ສຳລັບມື້ນີ້ກະບໍ່ໄດ້ໄປທາງໃດພີ່ນ້ອງເອີຍ ບ່າວຕູນກະຍັງຢູ່ເຮືອນ ຫຼືວ່າຍັງຢູ່ບ້ານນີ້ລະ. ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ກະຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ສຳລັບຄລິບວິດີໂອນີ້ກະບ່າວຕູນຊິສັ່ງແຮ່ພີ່ນ້ອງເນາະ ເພາະວ່າແຮ່ບ່າວຕູນບໍ່ມີແລ້ວ ໝົດ. ຊິສັ່ງມາໃໝ່ພີ່ນ້ອງ ຊິສັ່ງສ່ຳຄັນໜຶ່ງລົດ ເອີຍ ໜຶ່ງຄັນລົດ ບໍ່ຮູ້ວ່າດຽວນີ້ລາຄາເທົ່າໃດແລ້ວ. ແຕ່ວ່າມື້ວານນີ້ບ່າວຕູນໄດ້ໂທຖາມຫຼາຍ ເກີນວ່າຫຼາຍຄົນແລ້ວ ຖາມຢູ່ປາກຊ່ອງເອີຍ ຖາມຢູ່ເຊກອງເອີຍ ຖາມຢູ່ປາກເຊເອີຍ ລາຄາຄ່ອນຂ້າງວ່າສູງ. ພໍດີບ່າວຕູນໄປເຈີຢູ່ທ່າແຕງນີ້ ລາຄາຖືກຢູ່ບ້ານເຮົາ ເພາະວ່າເພິ່ນໜ້າຈະໄລ່ໄລຍະທາງພີ່ນ້ອງ ເພິ່ນໜ້າຈະໄລ່ໄລຍະທາງ 650,000 ຕໍ່ແມັດກ້ອນ 650,000 ຕໍ່ແມັດກ້ອນນີ້ກະ ຖ້າເປັນເງິນບາດກະພໍດີ 1,000 ບາດ 1,000 ບາດຕໍ່ແມັດກ້ອນ ບໍ່ຮູ້ວ່າຖືກຫຼືແພງພີ່ນ້ອງເນາະ. ແຕ່ວ່າຢູ່ທ່າແຕງນີ້ເພິ່ນກະສັ່ງຫຼາຍຄົນ ພໍດີບ່າວຕູນກະເອົາເບີນຳບ່າວນົງ ທີ່ບ່າວນົງເຄີຍສັ່ງ ທີ່ບ່າວນົງເພິ່ນເຄີຍສັ່ງແຮ່ນີ້ ເພິ່ນສັ່ງເທົ່າໃດ ແລ້ວກະບ່າວຕູນໂທຖາມເມື່ອກີ້ນີ້ກະ 650,000 ຄືກັນ ລາຄາສ່ຳກັນທ່າແຕງ. ດຽວບໍ່ເປັນຫຍັງ ດຽວບ່າວຕູນຊິໂທສັ່ງເອົານຳທ່າແຕງເລີຍ ໃຫ້ເພິ່ນມາສົ່ງຕອນນີ້ເລີຍພີ່ນ້ອງເນາະ. ໄປ ດຽວໂທສັ່ງກ່ອນພີ່ນ້ອງ. ຊິໂທສັ່ງສ່ຳ ເບິ່ງ ຊິເບິ່ງ ຄືຊິບໍ່ເຫຼືອດອກພີ່ນ້ອງເອີຍ ບໍ່ເຫຼືອດອກ ຊິໂທສັ່ງສ່ຳ 10 ແມັດກ້ອນ. 10 ແມັດກ້ອນນີ້ ໄວ້ເທຄານ. ຮາໂລ ໂດຍ ສະບາຍດີ ໂດຍ ສະບາຍດີ ໂດຍ ມີແຕ່ວ່າມາສົ່ງ ໂດຍ ມີແຕ່ວ່າມາສົ່ງເລີຍເດີ ຕອນນີ້ທັນບໍ່? ເອີ ສົ່ງເປັນມື້ອື່ນເຊົ້າໄດ້ບໍ່? ໂອ້ ຄິດວ່າສົ່ງໄດ້ຕອນນີ້ເລີຍ. ອັນນັ້ນ ເພາະວ່າລົດຍັງໄປເອົາດິນຈີ່ນະ ຢ້ານຖ້າດົນແດ່. ຢາກໃຊ້ດ່ວນບໍ່? ໂດຍ ໂດຍ ຢາກໃຊ້ດ່ວນ. ເອົາ 10 ແມັດເນາະ? ໂດຍ 10 ແມັດກ້ອນ ໂດຍ. ໂດຍ ໂດຍ ມີແຕ່ອັນຊິຂົນລົດນ້ອຍໃຫ້ ລົດນ້ອຍວ່າງຢູ່. ໂດຍ ໂດຍ ລົດນ້ອຍກໍໄດ້ ລົດນ້ອຍນີ້ໄດ້ຈັກແມັດກ້ອນ? ໄດ້ 3 ແມັດປາຍ. 3 ແມັດປາຍ ກໍມີແຕ່ຂົນເອົາແຫຼະຊັ້ນ. ໂດຍ ໂດຍ ຊິຂົນລົດນ້ອຍໃຫ້. ໂດຍ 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 ໃຊ້ເວລາຈັກຊົ່ວໂມງເດ້ ຈຶ່ງຮອດນີ້ ຈັກນາທີ? ຫ້ວຍດຳເນາະ? ໂດຍ ຢູ່ຫ້ວຍດຳ ຢູ່ ປະມານ ຢູ່ໃນບ້ານບໍ່? ຢູ່ໃນບ້ານເລີຍເນາະ? ແມ່ນໆ ຢູ່ໃນບ້ານ ຢູ່ໃນບ້ານ ບ່ອນທີ່ມື້ນັ້ນເຫັນຢູ່ເອື້ອຍມາສົ່ງ ບ່ອນທີ່ທີມງານເຮົາຢືນມື້ນັ້ນກັບເບົາຕຽງ. ອໍ ກັບເບົາຕຽງເນາະ? ແມ່ນໆ ທີມງານເບົາຕຽງ. ໂອເຄ ໂອເຄ ໂດຍ ໂດຍ ໂດຍ. ເປັນ FC ບ່າວຕຽງຄືກັນນີ້ ຊິເຕີມໃຫ້ພິເສດເດີ. ໂອ້ ຂອບໃຈຫຼາຍໆ. ເປັນແຕ່ບ່າວຕຽງບໍ່? ບໍ່ເປັນບໍ່ບ່າວຕູນນີ້? ໂອ້ ເປັນຄືກັນ ເປັນຄືກັນ. ຊາຍໄດ້ແລ້ວບໍ່? ຊາຍມັນຖືກກວ່າຫຼາຍເດ້. ໂດຍ ຊາຍນີ້ເຮົາຍັງມີຢູ່ ຢາກໄດ້ແຮ່ຕອນນີ້. ໂອ້ ເພາະວ່າ ໂອເຄ ໂອເຄ ໂດຍ ເພາະວ່າຊິເລີ່ມກໍ່ສ້າງແລ້ວ. ໂດຍ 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 ມື້ໜ້າເອົາຊາຍນຳແດ່ເດີ ຊາຍຫັ້ນລື່ນກັນເປັນແສນພຸ້ນແຫຼະ. ໂດຍ ໂດຍ ຄິດວ່າ ຊາຍຫັ້ນ ຄັນວ່າ 10 ແມັດ 500,000 ກໍໄດ້. ໂດຍ ຄິດວ່າໄດ້ອັນ ລົດຄັນໃຫຍ່ມາບາດດຽວເລີຍ. ລົດຄັນໃຫຍ່ຫັ້ນໄປຂົນດິນຈີ່ ກໍວ່າຊິຂົນລົດນ້ອຍໃຫ້. ໂດຍ ກໍໄດ້ເນາະ ໂດຍ ມັນກະຕັດຕາມບ່ວງຄືກັນ. ໂດຍ ໂດຍ ໄດ້ຄືກັນ. ມັນຖືກຈັກບ່ວງ 10 ແມັດກ້ອນນີ້? 10 10 10 ຊິຕື່ມໃຫ້ຫັ້ນແຫຼະ ຂ້ອຍຕື່ມໃຫ້ເຈົ້າ ໄດ້ຫຼາຍແນ່ນອນ ແຕ່ວ່າລົດນ້ອຍຫັ້ນມັນຈະເປັນແບບຫຼາຍເທື່ອ ມັນຈະເປັນສະໄປນະ ມັນບໍ່ຄືເຮົາຖອກລົດໃຫຍ່ ແຕ່ຈະເບິ່ງຕາມແມັດຫັ້ນແຫຼະ ເພາະວ່າລົດນ້ອຍພວກຂ້ອຍນີ້ມັນ 3 ແມັດປາຍ ເຮົາໃສ່ໄດ້. ລົດນ້ອຍ ໂອ້ ໂດຍ ໂດຍ ລົດນ້ອຍນີ້ນ້ອຍສ່ຳໃດເນາະ? ລົດທີ່ເອື້ອຍຂັບມື້ນັ້ນບໍ່? ຄັນສີຂາວຫັ້ນບໍ່? ແມ່ນ ແມ່ນ ແມ່ນ. ອໍ ໂດຍ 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 ເອົາ ກໍມີແຕ່ວ່າມາສົ່ງແລ້ວຈຶ່ງວ່າກັນ ໂດຍ. ໂອເຄ ໂອເຄ ຂອບໃຈຫຼາຍເດີ. ໂດຍ ໂດຍ ມາສົ່ງຕອນນີ້ເລີຍເດີ. ໂດຍ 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 ເຂົ້າມາກໍຈະຢູ່ຂວາມື ເຂົ້າມາແຕ່ຫັ້ນກໍຢູ່ຂວາມື ບ່ອນທີ່ເອື້ອຍເຫັນທີມງານເຮົາຢືນນຳກັນກັບບ່າວຕຽງມື້ນັ້ນແຫຼະ ບ່ອນນັ້ນແຫຼະ. ໂອເຄ ໂອເຄ. ໂດຍ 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 ໂດຍ. ເພື່ອນຈະເອງບໍ່? ໂດຍ ມາແລ້ວ ມາແລ້ວ. ໂອ້ ໂອເຄ ໂອເຄ ໂອ້ ເປັນ FC ເດີ. ໂດຍ ໂດຍ ຂອບຄຸນ ຂອບຄຸນຫຼາຍໆເດີ. ຂອບໃຈ ຂອບໃຈ. ໂດຍ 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 ໂດຍ. ໂອເຄ ຮຽບຮ້ອຍເນາະພີ່ນ້ອງ ກໍໂທສັ່ງ ເພາະວ່າເພິ່ນວ່າລົດໃຫຍ່ເພິ່ນບໍ່ວ່າງ ເພິ່ນແຕ່ລົດນ້ອຍ ດຽວລົດໃຫຍ່ເພິ່ນມາກ່ອນ ລົດນ້ອຍເພິ່ນມາກ່ອນ ແລ້ວກໍຊິເບິ່ງວ່າມັນນ້ອຍຫຼາຍສ່ຳໃດ ໃຫ້ເພິ່ນຂົນບໍ່ ແລ້ວກໍຈັ່ງໃດພີ່ນ້ອງເນາະ. ລາຄາກໍຢູ່ນຳເພິ່ນຖືກແດ່ຈັກໜ້ອຍພີ່ນ້ອງ ຖືກແດ່ຈັກໜ້ອຍ ຢູ່ນຳເພິ່ນຖືກແດ່ຈັກໜ້ອຍ. ຢູ່ປາກຊ່ອງກໍ ໂອ້ເຈົ້າ 8 ແມັດກ້ອນ 7 ລ້ານ ພີ່ນ້ອງເອີຍ 8 ແມັດກ້ອນນະ 7 ລ້ານ. ພໍດີມີນຳອ້າຍຮັກ ຫຼືວ່າໝູ່ຂອງບ່າວອານົງ ຢູ່ທີ່ບ່າວຕູນເຄີຍເອົາ ບໍ່ຈັກເອົາດິນຈີ່ ເອົາດິນບລັອກອີ່ຫຍັງ ເອົານຳເພິ່ນ. ພໍດີເພິ່ນວ່າລົດເພິ່ນມາບໍ່ໄດ້ ເພິ່ນວ່າ ຖ້າລົດເພິ່ນມາໄດ້ກໍຊິເອົານຳເພິ່ນ ແຕ່ລົດເພິ່ນມາບໍ່ໄດ້. ໂອເຄພີ່ນ້ອງ ມີແຕ່ວ່າບ່າວຕູນກໍຊິອະນາໄມ ຊິອະນາໄມຖ້າກ່ອນ. ເອົາອັນນີ້ກ່ອນພີ່ນ້ອງເອີຍ ນີ້ ຢ້ານມັນໄປທາງນັ້ນໄປທາງນີ້ພີ່ນ້ອງ. ໃຜເນາະໂທມາ? ຮາໂຫຼ ສະບາຍດີໂດຍ. ເຈົ້າ ສະບາຍດີ. ໂດຍ. ເຫັນເຈົ້າໂທມາໃສ່ວ່າຈັ່ງໃດນີ້? ໂດຍ ວ່າເຮົາວ່າຊິສັ່ງແຮ່ເຈົ້າ. ໂອ້ ແຮ່ບໍ່? ໂດຍ. ສົ່ງຢູ່ໃສ? ຢູ່ທ່າແຕງ. ອັນນີ້ຢູ່ໃສເດ້? ໂອ້ ຢູ່ປາກຊ່ອງ. ໂອ້ ຢູ່ປາກຊ່ອງເນາະ. ແມ່ນ. ແຮ່ນີ້ເທົ່າໃດເນາະຕໍ່ເມັດກ້ອນ? ໂອ້ ຂ້ອຍສົ່ງເປັນລົດເລີຍ. ຫົກລໍ້ ລົດໜຶ່ງ 6 ລ້ານ. ອໍ ລົດຫົກລໍ້ເລີຍ ຄັນໜຶ່ງ 6 ລ້ານ. ແມ່ນ. ອໍ ແມ່ນ ໄດ້ເຈັດຄິວ ຄັນ ປະມານຈັກເມັດກ້ອນໃນຄັນໜຶ່ງຫັ້ນ? ໄດ້ 7 ເມັດ ໄດ້ 7 ເມັດກ້ອນ. ໄດ້ 7 ເມັດກ້ອນເນາະ. ແມ່ນ ຄັນຫີນຄົບຫັ້ນ 5 ລ້ານ ໄດ້ 8 ເມັດກ້ອນ. ອໍ ໂດຍ ເອົ້າ ກະແຕ່ວ່າຈັ່ງໃດຊິໂທກັບ ເພາະວ່າເຮົາກະຢາກສັ່ງໃຫ້ອ້າຍເພິ່ນ ແຕ່ວ່າເພິ່ນບອກໃຫ້ສັ່ງຫັ້ນນະ. ໂດຍ. ອໍ ກະຊິ ໂອເຄ ໂອເຄ ກະຊິຖາມເພິ່ນວ່າ ຄັນເພິ່ນວ່າຊິເອົາ ກະຊິໂທກັບເດີ. ໄດ້ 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 ໄດ້. ໂດຍ ໂດຍ ຂອບໃຈຫຼາຍໆ. ນີ້ພີ່ນ້ອງເອີຍ ບອກວ່າຂອງອ້າຍເພິ່ນ ໜຶ່ງຄັນລົດຫັ້ນມີແຕ່ 7 ເມັດກ້ອນພີ່ນ້ອງ. ໂອ້ ກະຖືວ່າລາຄາຢູ່ທີ່ບ່າວຕູນສັ່ງເມື່ອກີ້ນີ້ຖືກກ່ອນພີ່ນ້ອງ 10 ເມັດກ້ອນກະ 6 ລ້ານ 5 ແຕ່ວ່າອັນນີ້ຄັນ 10 ເມັດກ້ອນ ບໍ່ແມ່ນ 7-8 ລ້ານແມ່ນບໍ່ພີ່ນ້ອງເອີຍ? ປະມານນີ້ແຫຼະ. ມາເດ້ ເຂົາຖ່າຍເດ້. ກະຈັກໜ້ອຍເພິ່ນມາກະມາຖົມ ມາຖອກໃສ່ຢູ່ນີ້ເລີຍ ຢູ່ບ່ອນທີ່ບ່າວຕູນໄດ້ຕອກໄວ້ນີ້ເລີຍ. ເອົາ ພີ່ນ້ອງກະລໍຖ້າທາງພະນັກງານເພິ່ນມາສົ່ງອັນນັ້ນແຮ່ນີ້ກ່ອນພີ່ນ້ອງ ດຽວເປັນຈັ່ງໃດບ່າວຕູນຊິອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນ. ໄປ ຕອນນີ້ລົດມາແລ້ວ ສະບາຍດີເດີ. ໂດຍ ຄົນດັງຢູ່ເວີຍ. ໂດຍ ສະບາຍດີເດີ. ສົ່ງແຮ່ ສົ່ງແຮ່. ໂດຍ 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 ມາແລ້ວພີ່ນ້ອງເອີຍ ບ່າວຕູນກະລໍຖ້າເພິ່ນ. ຕຶງໆ ລົງນອກລະຕຶງ. ບໍ່ເປັນຫຍັງ ດຽວໃຫ້ນ້ອງເພິ່ນຍ້າຍໃຫ້ກໍໄດ້. ຮັລໂຫຼ ໂດຍ ຈັກໜ້ອຍແມ່ນຍັງມາສົ່ງຫີນເທື່ອໜຶ່ງ. ໂດຍ ສ່ຳນັ້ນແຫຼະ ຄືຊິໄດ້ຢູ່ເນາະ ຊາຍນີ້ເນາະ. ໂດຍ. ໂດຍ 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 ສອງຖ້ຽວ ໂດຍ ໂດຍ. ໂດຍ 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 ໂອເຄ ພີ່ນ້ອງ ພໍດີບ່າວຕູນສັ່ງມາ ນີ້ຍັງອີກສອງຖ້ຽວພີ່ນ້ອງ. ພໍດີບ່າວຕູນສັ່ງມາ 11 ກ້ອນ ສັ່ງໄວ້ເລີຍພີ່ນ້ອງ ຈຶ່ງບໍ່ສັ່ງຫຼາຍເທື່ອ. ເທຄານໜ້າຈະເຫຼືອແລ້ວ ກໍເອົາໄວ້ເທພື້ນເລີຍພີ່ນ້ອງ ຈຶ່ງບໍ່ສັ່ງຫຼາຍເທື່ອພີ່ນ້ອງເອີຍ. ສຳລັບແຮ່ນີ້ ອໍ ໄກໂພດ ບ່າວຕູນນັ້ນໃສ່ແປ້ນນີ້ ມັນຈຳເປັນຕ້ອງໄດ້ຫຍັບອອກເດ້ນີ້ ຈຳເປັນຕ້ອງໄດ້ຫຍັບອອກມານີ້ ນີ້ ເຈົ້າ ໂອເຄ ພີ່ນ້ອງ ກະລໍຖ້າອີກ ເພິ່ນມາສົ່ງອີກຮອບທີສອງເນາະ. ເອົາ ບັດນີ້ກະຄັນທີສອງ ພີ່ນ້ອງເອີຍ ນີ້. ມາແລ້ວ ຄັນທີສອງມາແລ້ວ ເຈົ້າ ນີ້ ພໍແລ້ວ ພໍແລ້ວ ພໍແລ້ວ. ໂອເຄ ອີກຄັນໜຶ່ງ ອີກຄັນໜຶ່ງ ໂດຍ ເພາະວ່າແຈ້ງນ້ອງນຸ່ງແລ້ວວ່າລົດໃຫຍ່ຂັບເອົາດິນຈີ່ ໂດຍ ເອົາໃສ່ 3 ແມັດປາຍໃຫ້ ໂດຍ ສາມຖ້ຽວ 10 ແມັດ ໂດຍ ນ້ອງບໍ່ເປັນຄົນສັ່ງ? ໂດຍ ເຮົາແຫຼະຄົນສັ່ງ. ໂອ້ ຂອບໃຈນ້ອງ. ຄົນທ່ານຢູ່ບ້ານໃດເນາະ? ກໍຢູ່ນີ້ແຫຼະ ຢູ່ບ້ານກັບນີ້ແຫຼະ. ໂອເຄ ໂອເຄ ຂອບໃຈ. ໂດຍ ໂດຍ ໂດຍ. ຕື່ມຊ່ອຍກັນ. ໂດຍ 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 ໂດຍ. ເອົາ ພີ່ນ້ອງເອີຍ ຖ້າແມ່ນລົດໃຫຍ່ນີ້ມັນຈະໄດ້ຖ້ຽວດຽວເລີຍພີ່ນ້ອງ. ແຕ່ວ່ານີ້ເພິ່ນລົດນ້ອຍ ຈະເປັນໄດ້ຂົນເອົາ. ນີ້ ໂອເຄ ກະລໍຖ້າອີກພີ່ນ້ອງເນາະ ລໍຖ້າເພິ່ນມາສົ່ງຮອບສຸດທ້າຍ ແລ້ວກະຊິໄດ້ຈ່າຍເງິນຈ່າຍຄຳເລີຍ. ໂອເຄພີ່ນ້ອງເນາະ ຄັນທີສາມມາແລ້ວພີ່ນ້ອງເອີຍ. ນີ້ ໂອເຄ ລຽບຮ້ອຍພີ່ນ້ອງເອີຍ ສາມຄັນ. ຮະ ໂອເຄ ຂອບໃຈເດີ. ໂອເຄ ເອົາ ເບິດວັນເຮັດຈ້ະ ເບິດວັນເຮັດຈ້ະ. ນີ້ໆໆ ໄອ້ນະນີ້ ເດີນເວນໂທຫາເນາະ ບໍ່ມາສົ່ງເນາະ. ໄອ້ນະກໍໄປເອົາດິນຈີ່ບໍ່ທັນມາ ຈັ່ງວ່າ ເທົ່າໃດ ທັງໝົດເທົ່າໃດ? ເອີຍ ເອົານ້ອງເທົ່າໃດຫັ້ນ? ກໍຕ້ອງບອກກັນ ນຳດອກໄປປະທຳໄມ? ໜ້ອຍເຕີບ. ໂອ້ ຄັກໆເລີຍ. ຂ້ອຍກໍເປັນ FC ເພິ່ນຄືກັນເດ້. ໂອ້ ບໍ່ຕຽງ ອ້າຍນອນຢູ່ໃນໃດ? ມື້ນັ້ນເຂົາຍັງຮ້ອງເອີ ເພິ່ນເຂົາວ່າບໍ່ຕຽງ ຈັບກ້ອງບໍ່? ເຫັນບໍ່ຕຽງເນາະ. 6 ລ້ານ 5 ບໍ່? ແມ່ນ 6 ລ້ານ 5 6 ລ້ານ 5 ພໍດີ 10 ເມັດກ້ອນ ແຮ່ 10.5 10.5 ບໍ່? ໂດຍ ຕື່ມ ແຕ່ວ່າຕື່ມແລ້ວເນາະຫັ້ນ. ໂດຍ ຕື່ມ ພໍດີໂທຫາທາງນັ້ນທາງນີ້ ຢູ່ປາກຊ່ອງເອີຍ ເຊກອງເອີຍ ກໍເລີຍເຂົ້າໄປເບິ່ງແຮ່ຊາຍທ່າແຕງ ກໍເລີຍເຫັນ ກໍເລີຍເຫັນ ກໍເລີຍໂທຫາເລີຍ. ໂອ້ ກໍເລີຍຖາມລາຄາ. ເປັນຊິ ຕົກໃຈ ມັນ ກໍເລີຍຖາມລາຄາວ່າເທົ່າໃດເນາະ. ລາຄາກໍຄືກັນກັບຢູ່ເຊກອງ ກໍເລີຍວ່າເອົາຢູ່ນີ້ຊະ ມັນໃກ້ໆກວ່າ. ນອນຄົນບ້ານເຮົາເອງເນາະ. ແມ່ນ ມີຂາຍເບິດທຸກຢ່າງບໍ່ຢູ່ຫັ້ນ? ມີ ພວກດິນບລັອກດິນຫຍັງກໍມີ. ດິນບລັອກ ດິນບລັອກເພິ່ນສັ່ງໃຫ້ຄົບ. ໄດ້ໆ ແຕ່ວ່າຊາຍກໍມີເນາະ. ຊາຍມີ ຊາຍມີຂະໜາດແນວໃດແດ່ຊາຍ? ຊາຍນີ້ດຽວນີ້ລົງລາຄາແລ້ວ 500,000 ກໍໄດ້ໃຫ້ເນາະ. ມີບໍ່ຊາຍແບບເມັດນ້ອຍໆຊີ້ ແບບເວລາເຮົາຢາກໂບກຈັ່ງຊີ້ ອາດຈະໄດ້ເມັດນ້ອຍໆ. ປາກເຊຄືຫົວມັນ ກັນແຫຼະ ໄປປາກເຊມັນຈະຄ່ອນຂ້າງມີຍາກຢູ່. ມີແຕ່ວ່າ ເຂົາອັນນັ້ນນະ ເຂົາບໍ່ ຊ່າງເຮົາຮ້ອນ. ໂດຍ ໂດຍ. ແຕ່ຄວາມຮັກ ຄວາມມັກມັນກໍຫຼາຍຮູບແບບ ຫຼາຍຕ່າງກັນນະ. ໂດຍ ໂດຍ. ກໍໃສ່ໂຕຍາບໆ ມັນຄັກແນ່ວ່າ. ໂດຍ ໂດຍ. ກໍບໍ່ເປືອງໄວ້ນະ ຊິໝູ່ກໍວ່ານະ. ໂດຍ ໂດຍ ໂດຍ. ແຕ່ບາງຊ່າງກໍວ່າໂຕແລບມັນຄັກອີກ ໝູ່ວ່ານະ ໂບກງາມ ລຽນດີ ໝູ່ວ່າ. ແມ່ນໆໆ ຄັນໂຕແລກກັນໂບກງາມ ເພິ່ນວ່າ. ອັນນີ້ຄືເຈົ້າຂອງແຮ່ຊາຍຢູ່ເມືອງທ່າແຕງເດີພີ່ນ້ອງ. ແຖວໃດ ຮ້ານແຖວໃດລະ? ຮ້ານແຖວໃດ? ຢູ່ຫົວຂົວ. ໂອ້ ຫົວຂົວໄປໂຮງໝໍ. ໂອ້ ສະແດງວ່າເຮົາກໍເຄີຍໄປຊື້ຕະຫຼອດ. ໂອ້ ຫ້ວຍດຳ ຖືວ່າສາຂາໃຫຍ່ເຮົາແຫຼະ ບ້ານຫ້ວຍດຳນີ້. ໂດຍ ເຮົາໄປຊື້ຕະຫຼອດຢູ່ຫັ້ນ. ແບບວ່າຊື້ໄປຊ່ວຍເຫຼືອຜູ້ອື່ນ ແລ້ວກໍຊື້ໃຫ້ເຮົາເອງ ກໍຊື້ຢູ່ຫັ້ນ ຊື້ໃສ່ລົດຕອກໆ ຫັ້ນນະ ເອົາໄປຊື້ເປັນບ່ວງເປັນບ່ວງ. ໂອເຄ 6 ລ້ານ 5 ເນາະ. ເອົາເນາະ ເອົາຕົວ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ. ໄດ້ເລີຍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ໂອເຄ ເອົາ 6 ລ້ານ ໜຶ່ງ ສອງ ສາມ ສີ່ ຫ້າ ສາມ ຫົກ ໂດຍ ສອງ ສາມ ສີ່ ຫ້າ ໂອເຄ ນັບເບິ່ງເດີ ຢ້ານບໍ່ ນັບເບິ່ງ ຢ້ານບໍ່ພໍ. ບໍ່ ຄວາມຈິງບໍ່ນັບກໍໄດ້ເນາະ ເພາະວ່າເພິ່ນ ໂອ້ຍ ນັບ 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 ມັນເປັນຫຼັກການເນາະ. ໂດຍ ເພື່ອມັນບໍ່ຄົບ. ໂດຍ ເອົາ ຂອບໃຈຫຼາຍໆເດີ ດຽວມີຫຍັງຊິໂທໃສ່. ໂດຍ ໂດຍ ໂດຍ. ຄືວ່າອ້າຍກໍປະກອບສ່ວນ ຢູ່ເມືອງທ່າແຕງ 0.5. ໂດຍ ຂອບໃຈຫຼາຍໆເດີ. ໃນນາມເປັນນັກພັດທະນານະ. ໂດຍ ໂດຍ. ມັນກໍຫຼາຍຮູບແບບພັດທະນາຫັ້ນ. ໂດຍ. ຊຸກຍູ້ສົ່ງເສີມ ປູກຈິດສຳນຶກ ແລ້ວກໍກໍ່ສ້າງຮາກຖານຈັ່ງຊີ້ ກໍຖືວ່າສົມຄວນແຫຼະ ດີໃຈນຳນ້ອງເລີຍ. ໂດຍ ໂດຍ. ເລີຍແຫຼະ ນ້ອງມີຈິດໃຈພັດທະນາ. ໂດຍ. ດີໃຈ ດີໃຈ. ອ້າຍກໍບໍ່ໄດ້ຊ່ວຍຫຍັງຫຼາຍດອກ ຊ່ວຍສ່ຳເອື້ອຍເວົ້າ. ໂດຍ ໂດຍ ຂອບໃຈຫຼາຍໆ ສ່ຳນີ້ກໍຂອບໃຈຫຼາຍໆ ເອື້ອຍອ້າຍຫຼາຍໆ ທີ່ ໂອເຄ ມາສົ່ງ ແລ້ວກໍຕື່ມໃຫ້ນ້ອງ. ໂດຍ. ຕາມກັນໄດ້ ຊ່ວຍກັນໄດ້. ໂດຍ ໂດຍ ໂດຍ. ເອົາ ມີຫຍັງກໍຊິໂທໃສ່. ແລ້ວກໍຝາກເບີໄວ້ເລີຍ ຜູ້ໃດຢາກຈະສັ່ງຊາຍ ເຂດບ້ານເຮົາ. ເອົາ ເວົ້າ ເວົ້າ ຝາກເບີເລີຍ ເຜື່ອເພິ່ນຢາກຕິດຕໍ່ຫາ. ໂດຍ. ເອົາ ຝາກແດ່ເນາະ ຮ້ານແຮ່ຊາຍທ່າແຕງຂອງແມ່ແຫຼເນາະ ຢູ່ຂ້າງຂົວທາງລົງໂຮງໝໍເນາະ ຕ້ອງການແຮ່ຊາຍ ດິນຈີ່ ດິນບລັອກ ມີເນາະ ມີຄົບ ລາຄາເປັນກັນເອງ ເບີໂທກະ 987 69997 ເນາະ ໂທຫາໄດ້. ແລ້ວກະເຟສບຸກ ຂອບໃຈ. ເຟສບຸກແມ່ນແມ່ແຫຼແຮ່ຊາຍທ່າແຕງ. ໂດຍ. ຂອບໃຈຫຼາຍເດີ. ໂດຍ ຂອບໃຈເຊັ່ນກັນ. ນີ້ກໍເປັນ FC ເພິ່ນຄືກັນ. ໂດຍ ຂອບໃຈຫຼາຍໆ. ເອົາ ໄປຊັ້ນລະ. ໂອເຄ. ໂດຍ ໂດຍ. ກັບກ່ອນ. ໂດຍ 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 ເດີນທາງປອດໄພເດີ. ໂດຍ. ໂອເຄ ພີ່ນ້ອງເອີຍ ກໍເປັນທີ່ຮຽບຮ້ອຍ ແຮ່ຊາຍຮຽບຮ້ອຍ. ແຮ່ຮຽບຮ້ອຍ ພີ່ນ້ອງເອີຍ ກໍມີແຕ່ວ່າບັດນີ້ ເພາະວ່າທາງສາມອ້າຍນ້ອງເມື່ອວານນີ້ ບ່າວຕູນໄປຖາມ ກໍເພິ່ນກໍຄ່ອນຂ້າງວ່າຍັງດົນຊິທັນ ກໍຊິ ບັດນີ້ບ່າວຕູນຊິຖາມຫາພີ່ນ້ອງອີກ ກໍມີແຕ່ວ່າພີ່ນ້ອງແຫຼະ ໜ້າຈະພີ່ນ້ອງມາເຮັດຕາມເບິ່ງນີ້ ແຕ່ວ່າຄັນບໍ່ມີຜູ້ໃດແທ້ໆ ກໍມີແຕ່ຊິໂຈະໄວ້ກ່ອນພີ່ນ້ອງເນາະ. ເອົາ ກໍສຳລັບຄລິບນີ້ ບ່າວຕູນຊິໄດ້ຈົບຄລິບພຽງເທົ່ານີ້ກ່ອນພີ່ນ້ອງເນາະ. ກ່ອນອື່ນໝົດກໍຂອບຄຸນຂອບຄຸນຫຼາຍໆເດີ ທາງພໍ່ທີ່ໂອນເງິນມາໃຫ້ ກໍຄືທາງທີ່ເພິ່ນໂອນເງິນມາທາງບ່າວຕຽງມື້ນັ້ນ ເພື່ອໄດ້ສືບຕໍ່ສ້າງຕໍ່ເຮືອນຊານ. ຕອນນີ້ກໍບ່າວຕູນໄດ້ຊື້ອັນນ່າແຮ່ແລ້ວ ຢູ່ໃນຈຳນວນ 10 ເມັດກ້ອນ ລາຄາກໍ 6,500,000 ກີບ. ຈັ່ງໃດກໍຂໍໃຫ້ພໍ່ຈົ່ງມີສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ດັ່ງສົມການປາດຖະໜາເດີພໍ່ເດີ. ທັງຄອບທັງຄົວ ໃຫ້ມາເທົ່ານີ້ໄດ້ກັບເປັນຮ້ອຍເທົ່າພັນເທົ່າ ສາທຸ. ໄປພີ່ນ້ອງ ເຈີກັນໃນຄລິບຕໍ່ໄປ. ຄລິບນີ້ສະບາຍດີເດີ ໄປ.